ະບາຍດີທຸກໆຄົນ ມາພໍ້ກັບບ່າວຖາວອນ ບ່າວຖາວອນບ້ານສວນພີ່ນ້ອງ ບ່າວຖາວອນບ້ານສວນເດີ. ມື້ນີ້ຜູ້ຂ້າຊິມາແນະນຳອະທິບາຍຮາກຢາພື້ນເມືອງລາວເຮົາພີ່ນ້ອງ. ຢາຫົວພີ່ນ້ອງ ນີ້ເດ້ ຢາຫົວ. ພີ້ໃດ໋ ຂີ້ດິນຢູ່ພີ້ໃດ໋ພີ່ນ້ອງ ເພິ່ນໜ້າດິນຢູ່ພີ້ໃດ໋ ໃບຂອງເພິ່ນນີ້ເດີ ນີ້ໃບເພິ່ນ ບໍ່ແມ່ນອັນນັ້ນໃດ໋ ບໍ່ແມ່ນເຄືອເຄືອງເດີພີ່ນ້ອງເດີ. ໃບເພິ່ນຊິມື່ນໆ ຫຼັງເພິ່ນຊິໝອກໆ ທາງຫຼັງເພິ່ນ ທາງໜ້າເພິ່ນຊິກ້ຽງໆ ເລິກໄດ໋ພີ່ນ້ອງເອີຍ. ແຂນໜຶ່ງເຮີ້ຍເດ້ ແຂນໜຶ່ງປະມານຢູ່ 80 ເຊັນພຸ້ນແຫຼະ ຈັ່ງຮອດຫົວເພິ່ນໄດ້ຕິ. ນີ້ເດ້ ນີ້ເດ້ ຫົວເພິ່ນກໍຊິເປັນລັກສະນະແບບຊີ້ແຫຼະພີ່ນ້ອງ ນີ້ເດ້ ນີ້ເດ້ ຢາກສີອິດໆ ສີສົ້ມໆ ສີໄຂ່ໆເດີພີ່ນ້ອງເດີ. ມາເວົ້າເລື່ອງສັບພະຄຸນ ຄຸນປະໂຫຍດຂອງເພິ່ນເດີພີ່ນ້ອງ. ຢາຫົວກໍມີຫຼາຍຢ່າງຫຼາຍແນວໄດ້ຮັກສາໄດ້ ນີ້ເດ້ ຜູ້ໃດທີ່ເປັນວິນເປັນວຽນ ມັກເຈັບຫົວ ມັກເປັນວິນເປັນວຽນ ເລືອດລົມບໍ່ສະດວກສະບາຍຫັ້ນນະພີ່ນ້ອງ ເລືອດລົມ ໄຫຼວຽນບໍ່ສະດວກນຳຮ່າງນຳກາຍເຮົາ ພວກທີ່ເປັນກະເພາະ ພວກທີ່ເປັນພູມແພ້ ພວກທີ່ເປັນຕຸ່ມເປັນຄັນ ລະອັນລະແນວ ຜູ້ຍິງກໍຊິເປັນລົງຂາວ ເປັນມົດລູກບໍ່ດີເບາະ ລະອັນຫຼາຍແນວ ໄດ້ ໃຊ້ໄດ້ເດ້ພີ່ນ້ອງເອີຍ. ອັນນີ້ ຖ້າຜູ້ໃດເປັນພູມແພ້ເນາະ ຄັນນຳມືນຳຕີນ ເວົ້າຂໍອະນຸຍາດບາດຄຳນຳ ຄັນນຳຕົ້ນນຳໂຕ ຄັນນຳງ່າມມືງ່າມຕີນ ນຳນິ້ວມືນີ້ນະ ເອົາເພິ່ນນີ້ແຫຼະມາພົ່ນທາພີ່ນ້ອງເດີ ພົ່ນໃສ່ນ້ຳຈັກໜ່ອຍແລ້ວກໍທາ ພົ່ນພໍເປັນໂອຍລວຍແລ້ວເຮົາກໍມາທາ ທານ້ຳຕົ້ມກິນນ້ຳ. ຖ້າຜູ້ໃດລູກຫຼານເຮົາເປັນຕຸ່ມເປັນພອງ ມັນເປັນຕຸ່ມມັນໂພງ ມັນຄັນນຳຕົນນຳໂຕ ກໍເອົາມາຕົ້ມອາບ ເອົາທັງໃບທັງອັນນັ້ນເພິ່ນແຫຼະມາຕົ້ມໃສ່ລະກັນ ທັງຫົວນີ້ແຫຼະ ມາຕົ້ມໃສ່ກັນ ຢາຫົວນີ້ເດີພີ່ນ້ອງ ມາຕົ້ມລະອາບ. ບາດນີ້ຜູ້ໃດເປັນ ມັກເປັນວິນ ເລືອດລົມບໍ່ສະດວກ ກໍເອົາເພິ່ນນີ້ມາຕົ້ມກິນປະຈຳ ຕົ້ມກິນເຊົ້າທ່ຽງແລງ ຊິເຮັດໃຫ້ເຮົາມີເຫື່ອມີແຮງຂຶ້ນມາ ປວດຫົວເຈັບຫົວຂ້າງດຽວຫັ້ນນະ ເຈັບຫົວດິບເນາະ ບ້ານເນາະ ທ້ອງຖິ່ນເຮົາເອີ້ນເຈັບຫົວດິບ ກໍເອົາມາຕົ້ມກິນເດີ ໃສ່ນ້ຳເຄິ່ງລິດ ອີງຕາມເຮົາຊິກິນໜ້ອຍກິນຫຼາຍແຫຼະ ໃສ່ຖ້ວມຮາກຢາ ປະມານໜຶ່ງກຳມືລະກິນ ເພື່ອເພິ່ນຊິຈືດກະເພາະແຮງເດີພີ່ນ້ອງເດີ. ຜູ້ໃດເລືອດລົມມາບໍ່ສະດວກສະບາຍ ປະຈຳເດືອນມາບໍ່ປົກກະຕິ ກະປອດກະແປດ ກະກິນເພິ່ນນີ້ແຫຼະ ຊິເຮັດໃຫ້ເລືອດລົມເຮົາດີໄດ໋ພີ່ນ້ອງເອີຍເດີ. ຜູ້ຂ້າບ່າວຖາວອນມາແນະນຳໃຫ້ຮູ້ຈັກ ກະຜູ້ໃດເຄີຍໃຊ້ກ່ອນ ແລ້ວກະສາທຸສາທານ ເອົາບຸນເອົາທານນຳກັນເດີພີ່ນ້ອງເດີ. ຖ້າຜູ້ໃດບໍ່ເຄີຍໃຊ້ກະເອົາໄປເຮັດລອງເບິ່ງເດີ ປະຕິບັດລອງເບິ່ງເດີພີ່ນ້ອງເດີ. ຜູ້ໃດຮູ້ຫຼາຍ ສັບພະຄຸນຫຼາຍກວ່າບ່າວຖາວອນ ກໍຄອມເມັນມາບອກແດ່ເດີພີ່ນ້ອງເດີ. ເອົາບຸນເອົາຄຸນນຳກັນ ເອົາບົດຮຽນນຳກັນເດີພີ່ນ້ອງເດີ. ແຕ່ລະທ້ອງຖິ່ນ ຖ້າຜູ້ໃດມີກໍເອົາໄປກິນລອງເບິ່ງ ໃຫ້ລູກໃຫ້ຫຼານ ຫຼືໃຫ້ພີ່ໃຫ້ນ້ອງກິນ. ເອົາບຸນເອົາຄຸນນຳກັນ ບ່າວຖາວອນມາແນະນຳຊ່ຳນີ້ໄດ໋ເດີ. ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນກັນ ສາທຸພີ່ນ້ອງ.